ຄອນໂດຫຼູກາງໃຈເມືອງ ມື້ນີ້ຣີວິວສີ່ຫ້ອງນອນເນາະ. ດຽວໄປເບິ່ງນຳກັນວ່າເປັນຈັ່ງໃດໃນສີ່ຫ້ອງນອນເນາະ. ເຂົ້າໄປເບິ່ງດ້ານໃນເລີຍ. ເລີ່ມຈາກເຮົາຂຶ້ນມາລິບເນາະ ກໍຈະມີ ລປພ ແລ້ວກະລິບນີ້ບອກເລີຍວ່າທັນສະໄໝຫຼູຫຼາແຮງເນາະ ຂຶ້ນນິ້ມໆຂະໜາດເລີຍຈາກຕ່າງປະເທດ. ເຂົ້າມາໃນຫ້ອງປຸບເນາະ ອາກາດຖ່າຍເທເໝືອນເດີມເລີຍ ກໍຈະມີຮົ້ວກ່ອນທີ່ຈະເຂົ້າມາຫາຫ້ອງຂອງເຮົາເນາະ. ເປີດກະແຈປຸບເຂົ້າມາດ້ານໃນນີ້ກໍ ໂອ້ ກໍກວ້າງແຮງເນາະ. ກ່ອນທີ່ຍັງບໍ່ທັນເຂົ້າສູ່ປະຕູຫ້ອງເດ້ນີ້ເນາະ. ອັນນີ້ຄືດ້ານນອກຫ້ອງນະ ສະແກນສີ່ຂັ້ນຕອນຄືກັນ ມາສເຕີກາດ QR ໂຄດ ອີ່ຫຍັງຕ່າງໆເນາະ ກໍສະແກນລາຍນິ້ວມື ໃສ່ລະຫັດຜ່ານເຂົ້າມາປຸບ ດອກໄຟກໍຈະຮຸ່ງອັດຕະໂນມັດ. ຫ້ອງນີ້ບອກເລີຍວ່າກວ້າງແຮງ ອັນນີ້ຂະໜາດສີ່ຫ້ອງນອນເນາະ ຈະມີຫ້ອງຮັບແຂກ ຫ້ອງຄົວ ອີ່ຫຍັງຕ່າງໆ ຫ້ອງນອນ ສີ່ຫ້ອງນອນນຳກັນ. ເອົາມາເບິ່ງຫ້ອງນອນທີໜຶ່ງເນາະ ເລີ່ມຈາກຫ້ອງນອນ ໂຕນີ້ຈະເປັນຫ້ອງນອນທີ່ເໝາະແກ່ເປັນລູກສາວບໍ ລູກຊາຍບໍເນາະ ມີໜັງສື ມີໄຟໃຫ້ອ່ານໜັງສືຕ່າງໆ ຮຽນຫຍັງຕ່າງໆຂອງເຂົາເຈົ້າເນາະ. ໃນແຕ່ລະຫ້ອງນອນກໍຈະມີຫ້ອງນ້ຳ ເປັນຫ້ອງນ້ຳຫ້ອງໃຊ້ສ່ວນຕົວເນາະ. ຫ້ອງນ້ຳນີ້ກໍຫຼູຫຼາງາມແຮງເນາະ ເປັນລະບົບໃນການທຳຄວາມສະອາດໃນໂຕອີກ ທຸກຫ້ອງນ້ຳເໝືອນກັນໝົດເລີຍເນາະ ທັນສະໄໝ. ແລະນີ້ເປັນຫ້ອງນ້ຳທີສອງເນາະ ອາດຈະໄວ້ໃຫ້ກັບລູກຊາຍ. ອັນນີ້ຈະມີບ່ອນເກັບເສື້ອຜ້າຕ່າງໆໃຫ້ກັບແຕ່ລະຄົນເດີເນາະ. ບ່ອນເກັບມ້ຽນເສື້ອຜ້າຕ່າງໆກໍຈະມີໄວ້ໃຫ້ເນາະ ມີຫ້ອງນ້ຳເໝືອນກັນເລີຍເນາະ. ແລ້ວກໍລະບົບແອຫຍັງຕ່າງໆ ຖືວ່າທັນສະໄໝຫຼູຫຼາແຮງເນາະ. ເຂົ້າໄປເບິ່ງໃນຫ້ອງນອນທີສາມກັນໄປເລີຍເນາະ. ຫ້ອງນອນນີ້ກໍເປັນຫ້ອງທີ່ວ່າຂະໜາດໃຫຍ່ແຮງເນາະ ອາດຈະເປັນພໍ່ເປັນແມ່ບໍຈັ່ງຊີ້ມາເນາະ. ນີ້ກໍບ່ອນເກັບເຄື່ອງເກັບຂອງຕ່າງໆນີ້ກວ້າງແຮງເນາະ. ເຮົາມາເບິ່ງບ່ອນຫ້ອງນອນເນາະ ມາຮອດປຸບກໍຢາກນອນກັນເລີຍເນາະ ສະດວກສະບາຍ ແລ້ວກໍນິ້ມແຮງນະ. ອັນທີ່ຂາດບໍ່ໄດ້ກໍເປັນບ່ອນແຕ່ງໜ້າບໍ ສຳລັບແມ່ໆສາວໆທັງຫຼາຍເນາະ ທີ່ວ່າມັກໃນເລື່ອງຂອງການແຕ່ງໜ້າ. ຈະມີຈໍທີວີໃຫຍ່. ເຮົາໄປເບິ່ງລະບຽງດ້ານນອກກັນເລີຍເນາະ. ລະບຽງດ້ານນອກນີ້ອາກາດບອກເລີຍວ່າຖ່າຍເທສະດວກ ແລ້ວກໍເຫັນວິວງາມໆ ແລະທີ່ສຳຄັນກໍຈະມີສະວ່າຍນ້ຳສ່ວນຕົວອີກເນາະ. ໃນອາກາດວິວທິວທັດຕ່າງໆ ມອງເຫັນບຶງທາດຫຼວງເລີຍ. ມາຕໍ່ຫ້ອງນອນທີສີ່ພີ່ນ້ອງເນາະ. ອັນນີ້ຫ້ອງນອນທີສີ່ກໍເໝືອນເດີມເລີຍ ກວ້າງເໝືອນກັບຫ້ອງນອນທີສາມກັນໄປເນາະ. ຂະໜາດຫ້ອງບອກໄວ້ເລີຍວ່າກວ້າງແຮງເນາະ ມີຫ້ອງນ້ຳເປັນຂອງສ່ວນຕົວເນາະ ລະບົບທຳຄວາມສະອາດໃນຕົວ ເລື່ອງຂອງຫ້ອງນ້ຳຕ່າງໆນະ. ຕຽງນອນຕຽງຫຍັງກໍຈະໃຫຍ່ກວ້າງແຮງ. ອັນນີ້ເປັນຫ້ອງຮັບແຂກ ບອກໄວ້ເລີຍວ່າກວ້າງຂວາງ ມີຈໍທີວີໃຫ້ກັບພ້ອມເນາະ. ບັດນີ້ເຮົາໄປເບິ່ງຕໍ່ທີ່ຫ້ອງຄົວເນາະ. ຫ້ອງຄົວນີ້ກໍກວ້າງຫຼາຍເນາະ ຈະເປັນໂຕະກິນເຂົ້າຕ່າງໆ. ເຂົ້າໄປຫ້ອງຄົວກໍຈະມີປະຕູກັ້ນເນາະ ບໍ່ໃຫ້ກິ່ນອາຫານອອກເຂົ້າມາສູ່ຫ້ອງຮັບແຂກນະ. ຫ້ອງຄົວນີ້ບອກໄວ້ເລີຍວ່າກວ້າງແຮງສຳລັບສີ່ຫ້ອງນອນເນາະ ກໍຈະມີເຕົາກົງເຕົາແກັສຕ່າງໆ ລະບົບທຸກຢ່າງທັນສະໄໝທັງໝົດເລີຍເນາະ. ເຕົາກົງເຕົາແກັສກໍທັນສະໄໝແຮງນະ. ເລື່ອງຂອງກອກນົງກອກນ້ຳຈັ່ງຊີ້ກໍສາມາດດື່ມໄດ້ອີກ ນ້ຳນີ້ກໍວ່າສະອາດແຮງກັນໄປເລີຍເນາະ. ສອງລະບົບ ນ້ຳອຸ່ນ ນ້ຳຮ້ອນ ນ້ຳເຢັນ ສາມາດໃຊ້ໄດ້ນະ. ລຸ່ມກໍຈະເປັນບ່ອນເກັບມ້ຽນຖ້ວຍບ່ວງອີ່ຫຍັງຕ່າງໆ ປະມານນີ້ເນາະ ເກັບທຸກຢ່າງເລີຍ. ກໍຈະປະມານນີ້. ເຮົາມາເບິ່ງໃນດ້ານນອກເນາະ ບ່ອນທີ່ສຳຄັນທີ່ສຸດເນາະ ນີ້ເປັນບ່ອນອາບນ້ຳເນາະ ສະວ່າຍນ້ຳສ່ວນຕົວ ກາງຄືນຈິບວາຍ ແລ້ວກໍເບິ່ງທິວທັດທຳມະຊາດນີ້ ບອກໄວ້ເລີຍວ່າງາມແຮງ ແລ້ວກໍຄັກແຮງເນາະ. ຄົນທີ່ສົນໃຈເນາະ ຝາກເບີໂທພິມໄວ້ເດີເນາະ. ຂອບໃຈ ສະບາຍດີ.